ໄປນຳຫາແມ່ທັບກຸ້ງກ່ອນ ແມ່ທັບກຸ້ງຫາຍ. ນີ້ທຸກຄົນ ຄອນໂດຫຼັງພູມັນນະ ກໍຄືຈຸດຊົມວິວອີກບ່ອນໜຶ່ງນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ມາພົບມາພໍ້ກັນຄືເກົ່າທຸກຄົນ. ມື້ນີ້ກະກິນເຂົ້າກິນນ້ຳແລ້ວ ກະນາຍພານກະຊິອອກໄຕ່ຕາກ່ອນບັດນີ້ເນາະ. ກະຖືວ່າມາທ່ຽວນີ້ເຮົາກະບໍ່ໄດ້ເອົານ້ອງໝາມານຳເນາະ ມານາຍພານເອງນະ. ເຮົາຊິມາຫາລ່າ ຫຼືວ່າລ່າບັກເຫວີຢ່າງດຽວນະ ງວດນີ້. ໄປໄຕ່ຕາມື້ນີ້ກະໄປກັບແມ່ທັບກຸ້ງທຸກຄົນເນາະ. ເອົາ ໄປລຸ້ນນຳກັນທຸກຄົນ ວ່າໃນຄ່ຳຄືນນີ້ວ່າຊິມາຫຍັງແດ່ເນາະ ຊິພໍ້ຫຍັງແດ່. ເຮົາມາຮອດມື້ນີ້ກະຝົນຕົກພໍດີນະ ພໍດີໄດ້ໂອກາດໄປໄຕ່ຕາອີເຫັນເລີຍ. ຖ້າວ່າຝົນຕົກນີ້ກະອີເຫັນມັນຈະອອກນະ ສ່ວນມາກທຸກຄົນ. ແຕ່ວ່າທ້ອງຟ້ານີ້ກະລາວກະບໍ່ມີເລີຍ ຈັກມັນຊິຕົກມາຕອນໃດອີກເນາະ. ກະຄືທີມງານເຮົາມາມື້ນີ້ກະໄປກັນເບິດຄູ່ຄົນນະ ສ່ວນພານຮຽງກະເພິ່ນກະໄປຜູ້ດຽວເນາະ ສ່ວນພານໃຫຍ່ກັບພານເຜິ້ງເພິ່ນກະໄປອີກທາງໜຶ່ງ ສ່ວນນາຍພານເອງກະກັບແມ່ທັບກຸ້ງກະໄປອີກທາງໜຶ່ງທຸກຄົນ. ອາກາດກະລົມຂະໜາດທຸກຄົນເລີຍ. ໂອ້ ຈັກຊິເປັນຈັ່ງໃດໄຕ່ຕາຄືນນີ້ ລົມແນວນີ້ກະມີສິດພໍ້ຍາກນະ ຖ້າວ່າລົມແນວນີ້. ໄປໄວຂະໜາດທຸກຄົນເອີຍ ຕອນທັບກໍບໍ່ທັນ. ໄປນຳຫາແມ່ທັບກຸ້ງກ່ອນ ແມ່ທັບກຸ້ງຫາຍ ຍ່າງຕາມຫຼັງກັນມາດີໆ ຈັກເພິ່ນໄປແວະໄປທາງໃດ. ພຸ້ນແຫຼະ ຊິນຳເພິ່ນໄປຮອດຖຽງພຸ້ນແຫຼະ. ນາຍພານວ່າຊິໄຕ່ຕາໂຄ້ງລົງທາງເສັ້ນດຸມ. ຍັງບໍ່ທັນເຫັນແມ່ທັບກຸ້ງຊ້ຳ ຈັກເພິ່ນໄປທາງໃດ. ພຸ້ນແຫຼະ ເຮົາກໍຊິເລາະເບິ່ງເພິ່ນເມືອຮອດຖຽງພຸ້ນເນາະ. ຖ້າວ່າບໍ່ເຫັນເພິ່ນກະມື້ອື່ນເຊົ້ານາຍພານຈັ່ງຊິອອກມາລັດເຊົ້າເລີຍ ຫຼືວ່າລັດເພິ່ນເລີຍນະ. ວ່າຊິໄປສຸດເສັ້ນທາງ ມື້ນີ້ໄປບໍ່ຮອດຊ້ຳທຸກຄົນ. ແມ່ທັບກຸ້ງຫາຍໂຕໄປກ່ອນ. ໂອ້ ແຕ່ເສຍດາຍ ກຳລັງຊິຮອດບ່ອນຮອຍໝູຫຼຸດເດັ່ນ. ຈັກເພິ່ນແຍກໄປທາງໃດ. ເພິ່ນລົງທາງເສັ້ນດຸມບໍ່? ນາຍພານຄິດວ່າເພິ່ນລົງທາງເສັ້ນດຸມນະ ເພາະວ່າໄດ້ຍິນສຽງໝາກກະໂຫຼງງົວຢູ່ດຸມ ມັນແລ່ນນະ ຢ້ານມັນຕື່ນໄຟແມ່ທັບກຸ້ງເນາະ. ມີແຕ່ວ່າພຸ້ນແຫຼະ ເພິ່ນກໍຊິບໍ່ເລາະເມືອຖຽງບໍ່? ໄປມື້ນີ້ກະກຳລັງພໍ້ຫອນສອງໂຕທຸກຄົນ ແຕ່ວ່ານາຍພານບໍ່ໄດ້ທັບເນາະ. ຖ້າວ່າໂຕເຫັນຫັ້ນນາຍພານຈັ່ງຊິທັບນະ ໂຕຫອນນີ້ບໍ່ທັບເອົາມັນ ເພາະວ່າເອົາໄປມັນກໍກິນຍາກນະ ໂຕຫອນ. ນາຍພານກໍບໍ່ຄ່ອຍມັກປານໃດ ເອົາເມືອຮອດເຮືອນຮອດຊານກະລູກເມຍນາຍພານກໍບໍ່ຄ່ອຍກິນດອກ ໂຕຫອນ. ມາຮອດຖຽງກໍບໍ່ເຫັນແມ່ທັບກຸ້ງທຸກຄົນເອີຍ. ໂອ້ ຈັກເພິ່ນແຍກໄປທາງໃດ. ມີແຕ່ວ່າມື້ອື່ນເຊົ້າພຸ້ນແຫຼະ ຊິລັດຫາເພິ່ນ ຖ້າວ່າບໍ່ເຫັນເພິ່ນມາເນາະ. ຖ້າວ່າເຮົາໄປລັດຫາກາງຄືນນີ້ກໍ ມັນກໍຊິບໍ່ເຫັນນະທຸກຄົນ. ຄົນ ຈັກເພິ່ນຊິໄປທາງເສັ້ນໃດ. ໜຶ່ງມາເພິ່ນກໍບໍ່ໄດ້ເອີ້ນເຮົາ ຖ້າເພິ່ນເອີ້ນເຮົາຫັ້ນ ເຮົາກໍຊິຈັກລັດເອົາເພິ່ນຢູ່. ນີ້ເພິ່ນກໍໄປແຕ່ເພິ່ນຜູ້ດຽວເລີຍທຸກຄົນ. ໂອ້ ບໍ່ຈັກຫຼາຍ. ເອົ້າ ມີແຕ່ວ່າຖ້າລຸ້ນກັນມື້ອື່ນເຊົ້າພຸ້ນແຫຼະທຸກຄົນ. ພານໃຫຍ່ ແລ້ວກໍພານຮ້ຽງ ແລ້ວກໍພານເຜິ້ງເນາະ. ນອນກໍບໍ່ຫຼັບ ບໍ່ທັນເຫັນແມ່ທັບກຸ້ງມາ. ເອົ້າ ຄືຊິນອນຫຼັບແລ້ວບາດນີ້ ແມ່ທັບກຸ້ງມາ. ຂ້ອຍລົງລຸ່ມເລີຍ ບໍ່ຄິດວ່າຈະລົງລຸ່ມ. ຮ້ອນເນາະ ສຽງລະຫັດຮ້ອນແມ່ນບໍ່? ຮ້ອນ ມັນຮ້ອງ ຂ້ອຍໃຫ້ເຈົ້າໄປຍິງຮ້ອນ. ຂ້ອຍບໍ່ຍິງ ໄປຂ້ອຍກໍພໍ້ອີກໂຕໜຶ່ງ. ພໍ້ກັນຕອນເຊົ້າຄືເກົ່າທຸກຄົນ ວ່າຊິໄປຕີ 4 ນະ ຕອນນີ້ກະເວລາ 5 ໂມງທຸກຄົນ. ນອນບໍ່ຕື່ນ ມັນເມື່ອຍ ມັນເພຍແຮງໂພດນະ. ພານໃຫຍ່ ພານຮ້ຽງ ແລ້ວກະພານເຜິ້ງຍັງບໍ່ທັນມາຢູ່. ວ້າ ຕາເສຍດາຍອີ່ຫຼີມື້ຄືນນີ້ທຸກຄົນ. ຖ້າວ່າບໍ່ຫຼົງກັນກັບແມ່ທັບກຸ້ງຫັ້ນ ເຮົາໄຕ່ຕາໄປເລີຍ ເຮົາກະຈະມີສິດນະ ເພາະວ່າຝົນຕົກຄືນ. ຂະໜາດເຮົາໄປແປັບດຽວກໍຍັງພໍ້ໂຕຮ້ອນສອງໂຕທຸກຄົນ. ເອົ້າ ໄປລຸ້ນນຳກັນຕອນເຊົ້າເນາະ ວ່າຊິເປັນຈັ່ງໃດ. ອາກາດຍາມເຊົ້າ ນົກໜູປູປີກຮ້ອງເປັນແຊວໆ ທຸກຄົນ. ບັກຫາງຜົວເໜືອກໍຮ້ອງ ຮ້ອງຢູ່ໃນຢູ່. ນີ້ໜ່ວຍພູເຮົາກໍຊິຂຶ້ນມື້ນີ້ນະ. ໂຕນີ້ກໍຄືພູມັນທຸກຄົນ. ກະປີນີ້ກໍບໍ່ໄດ້ຂຶ້ນດົນແລ້ວເດ້ ປະມານ 3-4 ເດືອນໄດ້ເນາະ ເຮົາບໍ່ໄດ້ຂຶ້ນຫຼັງພູໜ່ວຍນີ້. ຖືວ່າມື້ນີ້ເປັນມື້ແລກນະ ເຮົາຂຶ້ນເນາະ. ຖືວ່າເຮົາຂຶ້ນໄປ ເຮົາຊິໄປກວດເບິ່ງບ່ອນທາງມັນທ່ຽວ ແລ້ວເຮົາກໍຊິເອົາກັບຫຼັກໄປໃສ່. ນົກເປົາທຸກຄົນ ນົກເປົາ. ສົງໄສໝ່ອງໄຮ່ເປັນນະ ເພາະວ່າມັນມີຕົ້ນໄຮ່ໃຫຍ່ຢູ່ນີ້. ນີ້ຕົ້ນໝາກໄຮໃຫຍ່ ບໍ່ຮູ້ວ່າມັນຊິເປັນຫຼືບໍ່ເປັນເນາະ ແຕ່ວ່າໄດ້ຍິນສຽງນົກເປົາມັນຮ້ອງນະ. ເທິງກະຮອກ ເທິງນົກເປົາທຸກຄົນ. ຖືວ່າໝູ ໂຕຮ້ອນ ໂຕເໝັນນີ້ບໍ່ເຂົ້ານະ ຕົ້ນໝາກໄຮຕົ້ນນີ້ທຸກຄົນ ມີແຕ່ນົກກິນກັບກະຮອກເນາະ. ແຕ່ວ່າໝາກໄມ້ມັນກໍຊິເບິດແລ້ວແຫຼະ ມັນກໍຍັງບໍ່ຫຼາຍ. ໄປຕໍ່ບາດນີ້ທຸກຄົນ ພຸ້ນແຫຼະ ເຮົາຊິຂຶ້ນຫຼັງພູມັນ. ບໍ່ນຶກວ່າໂຕເໝັນໂຕຮ້ອນມັນຈະເຂົ້າ. ຖ້າເໝັນຮ້ອນເຂົ້ານີ້ກະ ຖືວ່າເຮົາມາຜູກອູນັງນີ້ກະມີສິດໄດ້ທັບນະ. ຂຶ້ນພູມັນນີ້ກໍຊັນຂະໜາດນະ ຂຶ້ນພູມັນ. ນີ້ເຮົາຂຶ້ນພາກສຸດທ້າຍມັນ ຂຶ້ນໄປນີ້ເລີຍ. ນີ້ທຸກຄົນ ຄອນໂດຫຼັງພູມັນນະ. ຖືວ່າເຮົາຂຶ້ນກໍຂຶ້ນຍາກນະ ຕ້ອງໄຕ່ໃນເຄືອ ຫຼືວ່າຕົ້ນໄມ້ຂຶ້ນເນາະ ຈັ່ງຊິຂຶ້ນໄດ້. ຖ້າວ່າຝົນຕົກນີ້ ເຮົາກະສາມາດຫຼົບຝົນໄດ້ນະ ຄອນໂດ. ມັນມີສອງໜ່ວຍຕັ້ງຮຽງກັນ ໂຕນັ້ນໂຕນ້ອຍ ໂຕນີ້ໂຕໃຫຍ່. ແຕ່ວ່າເຮົາຂຶ້ນມາພູມັນນີ້ກະບໍ່ເຫັນຮອຍໝູເດັ່ນທຸກຄົນ. ນາຍພານຄິດວ່າມັນຍ້າຍໄປຢູ່ບ່ອນອື່ນ ຫຼືວ່າມັນກະຍັງບໍ່ທັນຂຶ້ນມາ ເພາະວ່າຫຼັງພູມັນນີ້ມັນກະບໍ່ມີໝາກໄມ້ກິນ. ປົກກະຕິນີ້ຂຶ້ນມາພູມັນນີ້ ຮອຍໝູນີ້ຊິຫຼາຍ ຮອຍໝູນີ້ ເພາະວ່າບ່ອນໝູຢູ່ ຜູ້ມັນ. ຕອນນີ້ນາຍພານຄິດວ່າມັນໄປຢູ່ພູອາເລົານະ ເພາະວ່າພູອາເລົານີ້ມັນເປັນປ່າຮົກເນາະ ປ່າຮົກຕຶບໜາ. ນີ້ ຜູ້ມັນນີ້ມັນຢາກແປນນະທຸກຄົນ ນີ້ ກໍມັນຊິແປນ ເພາະວ່າບາງທີຊາວບ້ານຂຶ້ນມາ ເຂົາເຈົ້າກໍຈູດປ່າເນາະ ມັນກໍໄດ້ແປນໄປນຳ. ລົມແຮງຂະໜາດຂຶ້ນມາຫຼັງພູນະ ຄວາມສູງຂອງມັນ ຖືວ່າຂຶ້ນ ຄັນຂຶ້ນຮອດນີ້ກະມີສັນຍານເລີຍນະ ແຕ່ວ່າຕົ້ນໄມ້ຢູ່ຫຼັງຫີນນີ້ກະມີ ຕົ້ນໃຫຍ່ເຕີບເດ້. ນີ້ກະຄືຈຸດຊົມວິວອີກບ່ອນໜຶ່ງນະ ກະຄືໂຕນີ້ນີ້ມັນກະຈະເປັນພູອາເລົາເນາະ ຫຼັງອາເລົານີ້ ນີ້ໄປນີ້ເລີຍ ຫຼັງອາເລົາ. ສ່ວນໜ່ວຍນັ້ນມັນກະຈະເປັນພູເຫີບນະ ມັນມີເຂດລອຍຕໍ່ກັນຢູ່ ນີ້ ນີ້ຫວ່າງກາງນີ້ທຸກຄົນ ເຂດລອຍຕໍ່ລະຫວ່າງອາເລົາກັບເຫີບນະ. ສ່ວນພູມັນນີ້ມັນຈະເປັນຫ້ວຍ ຫຼືວ່າເປັນຮ່ອງນີ້ກັ້ນໄວ້ເນາະ. ນີ້ ຍາມຝົນ ຫຼືວ່າຍາມອາຍໝອກຂຶ້ນນີ້ ມັນຈະສວຍງາມນະ ເຂດບໍລິເວນນີ້. ນີ້ຫົວເຫີບທຸກຄົນ ເຮັດສະຫງົກຢູ່. ຖືວ່າໃຜຊິໄປທາງໃດກໍແລ້ວແຕ່ນະ ຖ້າວ່າຫຼົງປ່າຫຼົງດົງນີ້ກໍຕ້ອງຫຼຽວເບິ່ງເຫີບນີ້ ເຮົາຕ້ອງຈັບຈຸດນີ້ໃຫ້ໄດ້. ຖ້າຫຼຽວເຫັນເຫີບນີ້ ເຮົາກໍຈະຍ່າງຕັດມາໃສ່ໂລດ ມັນຈະຖືກທາງລົດເຂົາເຈົ້າເນາະ. ອາກາດກໍລົມດີໆເນາະທຸກຄົນເອີຍ. ນາຍພານກໍຊິເລາະລົງເມືອຖຽງນານ້ອຍພຸ້ນແຫຼະ ເພາະວ່າມັນລົມແຮງຫຼາຍ ເຮົາກໍບໍ່ຫານຢູ່ນະ ເພາະວ່າບົນເທິງເຂົາເທິງພູນີ້ກະ ຕົ້ນໄມ້ນີ້ຮາກມັນຈະບໍ່ເລິກນະ ຮາກມັນຈະຕິດຫີນເນາະ ມັນກະລົງບໍ່ເລິກທຸກຄົນ. ມີແຕ່ວ່າໄປລຸ້ນກັບທີມງານເຮົາ ເພາະວ່ານາຍພານໄດ້ຍິນສຽງທີມງານເຮົາທັບກະບັງບາດໜຶ່ງນະ ຕອນເຮົາຂຶ້ນມາເນາະ. ເຮົາກໍຊິຍ່າງຄ່ອຍເລາະໄປເລື້ອຍໆນະ ເຮົາກໍຊິເລາະກັບເມືອຖຽງເຮົາພຸ້ນ ເພາະວ່າມາເຂດພັກລຸ່ມນີ້ ເຫັນຮອຍໝູເດັ່ນຫຼາຍທຸກຄົນ ແຕ່ວ່າມັນເດັ່ນປະມານມື້ວານນີ້ ຫຼືວ່າມື້ຊືນເນາະ. ຮອຍເກົ່າມັນເດັ່ນນະ ຊິແມ່ນໝູຖອກນະ ຕອນນີ້ ຖືວ່າແຖວພູມັນນີ້ມັນຂາດນ້ຳທຸກຄົນ ກໍໝູມັນຊິໜີເນາະ ມັນໄປຢູ່ແຄມນ້ຳ ມັນໜີໄປຢູ່ແຄມນ້ຳພຸ້ນທຸກຄົນເອີຍ. ເຂດນີ້ ຖືວ່າແຕ່ລະປີນີ້ມັນເດັ່ນດີນະ ຖ້າວ່າມັນມີນ້ຳກິນ. ເລາະຈົນເມື່ອຍທຸກຄົນເອີຍ ບໍ່ພໍ້ຫຍັງ ພໍ້ແຕ່ກະຮອກສອງສາມໂຕ ມັນເຂົ້າກິນໝາກໄຮ ແລ້ວກະນົກເປົ້າເນາະ ແຕ່ນາຍພານບໍ່ໄດ້ທັບ. ເອົ້າ ມີແຕ່ວ່າໄປລຸ້ນກັບທີມງານເຮົາ ທີມງານເຮົາທັບຫວ່າງເຊົ້າບາດໜຶ່ງເນາະ ເພາະວ່າບໍ່ຮູ້ວ່າຊິເປັນໃຜເນາະ ທັບ ພານຮຽງ ແລ້ວກະພານເຜິ້ງ ພານໃຫຍ່ນະ ເພາະວ່າເພິ່ນຂຶ້ນໄປປົກທາງຫຼັງນ້ຳຢູ່ພູອາເລົາ. ແຕ່ວ່າຍິງຕອນເຊົ້ານີ້ກະຄືຊິບໍ່ແມ່ນຫຼັງນ້ຳດອກທຸກຄົນເນາະ ບໍ່ເປັນກະຮອກກະເປັນໝາກເບີນະທຸກຄົນເນາະ ສອງໂຕ ສອງຢ່າງນີ້ແຫຼະ. ເອົາ ໄປລຸ້ນນຳກັນທຸກຄົນ ວ່າທີມງານເຮົາຊິໝານຫຍັງເນາະ. ທ້ອງຟ້າອາກາດມື້ນີ້ກະຈັກຊິເປັນຈັ່ງໃດ ແຕ່ວ່າກະມີຂີ້ຟ້າຝົນມາເດ້. ນີ້ ຖ້າວ່າມັນໄຫຼມາຈັ່ງຊີ້ມີສິດຕົກຫຼາຍນະຝົນ. ນາຍພານໂທເມືອບ້ານ ຢູ່ບ້ານຝົນຕົກແຮງ ເມຍນາຍພານວ່າ. ຖ້າວ່າຕົກອີກມື້ແລງກະຊິອອກໄຕ່ຕາຄືເກົ່າແຫຼະ. ມື້ແລງນີ້ກະບາງທີກະຈັບຂຽດໄປນຳ ໄຕ່ຕາໄປນຳ ເພາະວ່າເຮົາບໍ່ໄດ້ໝາກເວີ ຫຼືວ່າອີເຫັນ ເຮົາກະໄດ້ກົບໄດ້ຂຽດ ພໍໄດ້ມາກິນນະ. ມື້ຄືນນີ້ຂຽດຫຼາຍແທ້ນີ້ ມື້ຄືນນາຍພານບໍ່ໄດ້ຈັບ ກໍຊິບໍ່ໄດ້ຈັບຫັ້ນ ຄານຳຫາແມ່ທັບກຸ້ງ ແມ່ທັບກຸ້ງຫາຍໂຕໄປມື້ຄືນນີ້. ເພິ່ນໄປທາງໜຶ່ງ ນາຍພານໄປທາງໜຶ່ງ. ປາ ທຸກຄົນ ນີ້ ໝູຂ້າມທາງ ປະມານຫວ່າງເຊົ້ານີ້ນະ ນີ້ ມັນຢຽບຮອຍນາຍພານໄປເລີຍນີ້ ນີ້ ສະແດງວ່າຮອຍມັນຂ້າມບ່ອນນີ້ ກັບໄປກັບມານີ້ ຮອຍເກົ່າມັນນີ້ ຮອຍກັບກໍມີນະ ນີ້ ໂອ້ ຕາເສຍດາຍ ນີ້ ຮອຍໄປທຸກຄົນ ນີ້ຮອຍກັບ ສະແດງວ່າເຂດບໍລິເວນນີ້ມັນຈະທ່ຽວຕະຫຼອດນະ ເພາະວ່າມັນຈະທ່ຽວໄປຫາກິນຝັ່ງນີ້ເນາະ ຫຼືວ່າມັນໄປລົງໜອງທຸກຄົນ ມັນມີໜອງຢູ່ໃນນີ້. ໃກ້ຈະຮອດຖຽງເຮົາແລ້ວທຸກຄົນ ກຳລັງຮອດລານຖຽງພານປ່ານະ ນີ້ ນີ້ ອອກໄປນີ້ກໍລານຖຽງພານປ່າ ພານປ່າເພິ່ນປຸກຖຽງຢູ່ລຸ່ມ. ຕອນນີ້ກໍມາຮອດຖຽງແລ້ວທຸກຄົນ ເອົາ ໄປລຸ້ນນຳກັນວ່າທີມງານເຮົາຊິປອກ 8 ຫຼືປອກ 9 ເນາະ. ທີມງານເຮົາມາຮອດແລ້ວ ຈັ່ງໃດ ຄືໄດ້ຍິນສຽງກະບັງບາດໜຶ່ງ. ຜູ້ໃດຖາມຜູ້ຊ່ອງນາຍພານເພິ່ນຢູ່ ມາຖາມຂ້ອຍໄດ້ ຂ້ອຍບໍ່ພໍອີ່ຫຍັງ ບໍ່ພໍອີ່ຫຍັງບໍ່? ໂອ້ຍ ໂຕເຈົ້າຊິມາຕັດໄຟແຕ່ຕົ້ມລົດ ຈະບໍ່ເຮຍ ທັບຫຍັງລະ? ທັບອັນນັ້ນ ທັບໄກ່ ໄກ່ ໃສ່ລະ ນີ້ ໃຜຈະໄດ້ນົກນ້ອຍ ມັນເອົາໄປກິນເລີຍ. ໂອ້ ສົງໄສພານທອງ ໂດນໂຈລະກຳໄກ່ກໍໄດ້. ອໍ ເພື່ອຊິລົງມາ ມັນເອົາໄປແລ້ວ ແລ່ນໄລ່ນຳກໍບໍ່ທັນ. ໂອ້ ເອົ້າ ສະແດງວ່າທີມງານເຮົານີ້ບໍ່ມາຫຍັງເນາະ. ໂອ້ ເອົ້າ ມີແຕ່ວ່າກັບເຂົ້າເຮົາກໍຊິ ອາຫານເຈຄືເກົ່າແຫຼະທຸກຄົນ ເສັ້ນເນາະ ນາຍພານຄິດເມນູໄວ້ແລ້ວ ກໍຄືຊິຜັດເສັ້ນຫັ້ນແຫຼະທຸກຄົນ. ນີ້ ແມ່ນ ມາຮອດແລ້ວກໍເຮັດກັບເຂົ້າກິນກ່ອນທຸກຄົນ. ນີ້ກັບເຂົ້າເຮົາ ເມນູເສັ້ນ ອາຫານເຈນະ ບໍ່ມາຫຍັງ ໄປໃຕ້ຕາຄືນນີ້ກະ ແມ່ທັບກຸ້ງຫາຍໂຕໄປບໍ່ຮູ້ເມື່ອເລີຍ ລ່ອງຫົນ ບໍ່ຈັກລາຍວ່າເລີຍ ຈົນໄດ້ກັບມານຳຮອດຢູ່ຖຽງພີ້ກໍບໍ່ເຫັນເພິ່ນ ແທ້ໆເພິ່ນແຍກໄປທາງອື່ນ. ເອີ ຖິ້ມເພື່ອນວ່າຊະ ຖິ້ມເພື່ອນ. ໂອ້ ເພື່ອນໄປ ໄປແລ້ວກໍ ຫ້ວຍ ວ່າຊິຍິງຮອນ ບໍ່ໄດ້ຍິງຮອນແຫຼະ. ເອີ ວ່າແຕ່ວ່າພານທອງຫັກຫຼ່ຽມ ວ່າຊິຍິງຮອນແຫຼະ ດຽວມາທາງຫຼັງຈັກໄປໃສບັດ ຕາຍຄາດເຮົາບາດນີ້ ໄປລະໄປເລີຍເດ້ບາດນີ້ ເຮົາໂລດໜ້າຈືດຢູ່ ຢ້ານໝູ່ເສຍ ຢ້ານຝົນດົບມາກໍປານນັ້ນ. ລາວຫັກຫຼ່ຽມຈະຄືນແລ້ວ ບໍ່ຈັກລະ ເຮັດໝູ່ເຮັດບໍ່ປາກບໍ່ຕີງເລີຍ ໝູ່ເຮັດ ເສັ້ນເຝີມາແຕ່ປາກເຊພຸ້ນເດ້ນີ້ ແຊ່ກ່ອນຈັ່ງບິດ. ເອົາຍິງເຂົາມື້ນັ້ນ ແຊ່ໄວ້ໃຫ້ມັນອ່ອນ ຈັ່ງຜັດ ມັນຈັ່ງຄັກດີນະ. ຖ້າວ່າມີໄຂ່ໃສ່ນີ້ເບິດເທົ່ານັ້ນເດ້. ຜັດ ຊິໄດ້ຜັດນີ້ກະໃສ່ກະທຽມກ່ອນເດ້ ເອົາເຄື່ອງມັນໃສ່ກ່ອນ. ມີບໍ່ໃບບັກນາວເຮີ້ຍ? ຄືຊິບໍ່ມີເນາະ ໃບບັກນາວເນາະ. ຕຳເຄື່ອງມັນກ່ອນ. ເອົາເຜັດຫຼືເອົາບໍ່ເຜັດ? ເອົາບໍ່ເຜັດ. ເອົາບໍ່ເຜັດບໍ່? ແມ່ນ ສ່ຳອາຍຸເຮົາເນາະເຮີ້ຍເນາະ. ເພື່ອນບໍ່ມັກກິນເຜັດ. 38 ປີເນາະ. ໂອ້ ພໍແລ້ວສ່ຳນັ້ນ. ມັນໂຫດໂພດ. ເອົາອາຍຸຂ້ອຍເປັນຫຍັງ ຫຼືອາຍຸພານຮຽງກໍໄດ້. ໃສ່ນ້ຳມັນໝູ ໃຄແນ່ແຕ່ວ່າມີນ້ຳມັນໝູນະ. ມັນໝູປ່າບໍ່ນີ້ເຮີ້ຍ? ບໍ່ ນ້ຳມັນໝູຫວານ. ອໍ ນ້ຳມັນໝູ ໃຜເອົາມາ ໂຕບໍ່ເອົາມາ? ເອົາມາຫວານ. ເຄື່ອງປຸງມັນ. ເອົາ ຕ້ອງໃຫ້ເຄື່ອງເຮົາມັນສຸກກ່ອນ ຈັ່ງອັນນີ້ ຈັ່ງຜັດເສັ້ນ. ເອົາເບິ່ງຈັກຊ້ອນເຮົາສອງຄົນ. ໃສ່ເບິດເລີຍນ້ຳປາ ເບິດຂວດເລີຍ. ໂອ້ ເບຍເອີຍ ຊິມາເຮັດ ເຈົ້າເຮັດ ຊິມາແຫຍ່ດັງພີ່ນ້ອງ. ໂອ້ຍ ເຕະດັງແລ້ວບໍ່? ເອີ ມັນເຕະ ໂອ້ຍ ເຕະ ມັນກໍເຕະແຮງໂພດ ເຫັນບໍ່? ເວົ້າ ເຊັບກະທັບເດັກເດ້ນີ້. ເຕະຈົນຫິວເລີຍເນາະ. ອັນໃດເຈົ້າວ່າ ລະດັບສອງກັບນ້ຳຕານລົງ. ຄວາມຫອມນີ້ ຮອດສາມຫຼັງຄາເຮືອນບໍ່ໄດ້ ມັນໄປນີ້. ເຮົາ ເຄື່ອງເຮົາບໍ່ຄົບ ເຮົາຕ້ອງຜັດອັນນີ້ໃຫ້ມັນເປື່ອຍກ່ອນນະ ເຮົາຈັ່ງໃສ່ເຝີ. ບໍ່ໄດ້ເກົ່າເລີຍ. ຫວານໆ ເຄັມໆ ນົວໆ ເດ້ນີ້. ເບິ່ງ ຊີມເບິ່ງກ່ອນ. ຄັກລະ ນີ້ ປະເພດນ້ຳຊຸບເດ້ ສານນ້ຳມັນ ກໍບໍ່ເປັນຫຍັງ ຄວາມໝາຍກໍບໍ່ກິນເນື້ອສັດໃດ. ໂອ້ ລະດັບນີ້ເຮັດຂາຍກໍໄດ້ເດ້ ລະດັບ ບໍ່ທັນລວກ ບໍ່ໄດ້ລວກ ມັນກໍເຮັດໄດ້ແຫຼະ ແຊ່ນ້ຳມັນເຢັນ ມັນອ່ອນ ຕຳເຮັດກໍບໍ່ໃຊ້ເດ້. ເອົາຢູ່ບໍ່ເຄີຍ ມາແນວໃດ ມາເລີຍ ເອົານະ ມັນບໍ່ເອົານະ ມັນກໍບັງຄັບ. ມັນເຢັນ ມັນພໍໃສ່ຕໍ່ມາ ຕໍ່ມາ. ໂອ້ ພໍດີເຕັມຖາດເລີຍ. ນີ້ກັບເຂົ້າເຮົາ ມາ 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 ທຸກຄົນກິນເຂົ້າເຊົ້ານຳກັນ. ນີ້ອາຫານເຈຄືນາຍພານວ່ານີ້ ມາໄດ ບໍ່ຢາກບໍ່ອາຫານເຈນີ້. ມາ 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 ຊິຮ່ວມນຳດອກ. ປີ້ງນົກນ້ອຍນີ້ ຈັກຜູ້ໃດໄດ້ມາ ພາທອງໂຕເຄີຍໄດ້ມານົກນີ້. ເຮົາໄດ້ ນຳປາກຫູມັນຊິເປັນອອມຍອມແອມຍອມ ວ່າຢູ່ເດ້. ຄົນເສັ້ນດຳ ເສັ້ນກໍເສັ້ນສີເຫຼືອງໆ. ບາດນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ລຸຍຕໍ່ທຸກຄົນ ກໍພານ້ອງໝາອອກລ່າເນາະ. ອອກໄປກໍລ່າບັກເວີເລີຍທຸກຄົນນີ້ ເພາະວ່າເຮົາກໍຊິພານ້ອງໝາເຂົ້າ ຫຼືວ່າໄລ່ໂຮຫັ້ນແຫຼະທຸກຄົນເນາະ. ນາຍພານເອງກໍຊິໄປລັດ ແລ້ວກໍພານເຜິ້ງ ພານໃຫຍ່ນະໄປລັດ ແລ້ວກໍສ່ວນພານຮຽງແມ່ທັບກຸ້ງເພິ່ນກໍເອົານ້ອງໝາເຂົ້າລອນ ລອນໜ້າຖ້ຳແຕ້ນີ້ທຸກຄົນເນາະ. ໄປລຸ້ນກັນວ່າຊິເປັນແນວໃດເນາະ ເພາະວ່ານາຍພານມາຕອນເຊົ້ານີ້ກໍເຫັນຮອຍໝູເຂົ້ານະ ມັນທ່ຽວອອກທ່ຽວເຂົ້າເນາະ ເພາະວ່າເຮົາມາກັບເບົາເປົາເນາະ ນ້ອງໝາເຮົາໄລ່ອອກ ບັກທອກໂຕດຽວນະ ມັນໄລ່ອອກຈາກ ນາຍພານຄິດວ່າມັນກະມານອນໝ່ອງເກົ່າຄືນນະ. ນີ້ ນາຍພານກໍຊິໃຫ້ພານເຜິ້ງຢູ່ແຖວນີ້ແຫຼະທຸກຄົນ ນີ້ຢູ່ໂງ່ນຫີນເນາະ ເພາະວ່າຮອຍມັນທ່ຽວຂ້າມທ່ຽວກັບໄປກັບມານະ. ນີ້ຮອຍມັນ ເມື່ອຄືນນີ້ມັນຢຽບຮອຍຕີນນາຍພານໄປເສີຍຄືນ. ເຈົ້າຢູ່ນີ້ເດີ ເຈົ້າຢູ່ນີ້ເດີ ນີ້ຮອຍມັນຂ້າມໄປຂ້າມມານີ້ ໄປຢູ່ວັງໂງ່ນຫີນຫັ້ນກໍໄດ້ ເພາະວ່າມັນກະດຽວເຫັນເທິງແດ່ ດຽວເຫັນລຸ່ມແດ່. ໄປ ບາດນີ້ເຮົາໄປຕໍ່ ບາດນີ້ ພຸ້ນແຫຼະ ເຮົາຊິໄປຢູ່ພາກເທິງ ບ່ອນສົນດານ ເພາະວ່າປີທີ່ແລ້ວຫົວໜ້າໃຫຍ່ກໍຍິງຢູ່ສົນດານ ແຕ່ມັນບໍ່ຖືກ ນ້ອງໝາເຮົາໄລ່ມາ. ສ່ວນພານໃຫຍ່ເພິ່ນໄປນັ່ງສົນເບື້ອງນັ້ນ ນີ້ແຫຼະ ນາຍພານກໍຊິນັ່ງແຖວນີ້ ເພາະວ່າປີທີ່ແລ້ວນີ້ມັນອອກມານີ້ ຫົວໜ້າໃຫຍ່ເຮົາຍິງໄປນີ້ ຕີນອອກມາເຮົາກໍໄລ່ ໄລ່ມັນກໍຊິແລ່ນມານີ້ແຫຼະທຸກຄົນ. ເອົາ ລໍລຸ້ນນຳກັນບາດນີ້. ຈັ່ງໃດ? ໂອ້ ບໍ່ເຫັນບໍ່ ໂອ້ຍ ພານເຜິ້ງ ໄປຊົນເອົາຫາງແຕກ ເຈັບປະຊັນດິນໆເລີຍ. ມື້ໃດ ໃສ່ຄວາມບໍ່ບາບ ຖ້ຳໝູຢູ່ເທິງພຸ້ນ ໝາເຮົາບໍ່ທັນໄປຮອດ ວ່າຊິໄປຊົນເອົາມັນຫັ້ນນະ ມັນພັດ ໝູໂຕນັ້ນພັດໄປດຸດໃນເຫງົ້າບ່ອນຫາງແຕນຍ້ອນລົງຫັ້ນ ແລ້ວວ່າຊິ ເຂົ້າໄປເບິ່ງ ໄປຊົນເອົາຫາງແຕນ ນັ່ງລົງປັບນະ ປັບອີກ ບັດຫົວຢູ່ບໍ່ໄດ້ ເອື້ອອອກມາວ່າມັນເປັນຫຍັງ ແຕ່ເຈີຫາງແຕນ ເຈັບຂະໜາດ. ເຮົາຈະນັ່ງຖ້າຢູ່ເດີ ຂ້ອຍຊິໄປ ເຈົ້າຊິຍ່າງຂຶ້ນຕໍ່ໄປອີກບໍ່? ໄປ ຂຶ້ນໄປເທິງຊະ. ນີ້ໝາເຮົາຢູ່ໃນທຸກຄົນ ບໍ່ຮູ້ວ່າມັນເຫົ່າຫຍັງເນາະ. ມັນເຫົ່າຢູ່ໃນ. ຖືວ່າເຮົາພານ້ອງໝາເຮົາເຂົ້າໄລ່ລອນແລກນີ້ກະ ນ້ອງໝາເຮົາເຫົ່າຢູ່ເນາະ ບໍ່ຮູ້ວ່າມັນເຫົ່າອີ່ຫຍັງຢູ່ໃນພຸ້ນນະ. ໝູກໍບໍ່ພໍ້ທຸກຄົນເນາະ ກ ກໍມີແຕ່ວ່າຄລິບວິດີໂອນີ້ກໍນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ ແລະ ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປທຸກຄົນ. ເອົາ ຂອບໃຈຫຼາຍທຸກຄົນ.